ສຳເລັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 8 ເມື່ອວັນທີ 30 ພະຈິກ 2025 ທີ່ສະຖາບັນລັດຕະນະບໍລິຫານທຸລະກິດ ບ້ານສະພັນທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ສູນຄະນິດຄິດໄວສະມາດແມັດ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 8 ຂຶ້ນຢ່າງເປັນທາງການ ເພື່ອເປັນເວທີໃຫ້ນ້ອງນັກຮຽນມີປະສົບການ ແລະ ໂອກາດໃນການສະແດງອອກຄວາມສາມາດທາງຄະນິດສາດ ແລະ ທັກສະການຄິດຄຳນວນເລກ. ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ ແລະ ທ່ານນາງ ສຸພາພອນ ຜານິດ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ, ຄະນະຮັບຜິດຊອບຈັດການແຂ່ງຂັນ, ພ້ອມດ້ວຍນ້ອງນ້ອຍຜູ້ເຂົ້າຮ່ວມແຂ່ງຂັນທົ່ວປະເທດ, ມີຄະນະຄູນຳພາ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມຊົມ ແລະ ໃຫ້ກຳລັງໃຈຢ່າງຄຶກຄື້ນ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວສະມາດແມັດ ກ່າວວ່າ, ການຈັດການແຂ່ງຂັນໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກກອກນ້ຳກາລັດ, ບໍລິສັດພູເບ້ຍມາຍນິງ, ບໍລິສັດລາວໂທລະຄົມ, ບໍລິສັດທີພລັສ, ທະນາຄານການຄ້າຕ່າງປະເທດລາວ, ເຮືອນຮຽນຮູ້ຮ່ວມສຳລັບເດັກດອນນູນ, ວຽງຈັນຟິດເນັດ ແລະ ສະຖາບັນລັດຕະນະບໍລິຫານທຸລະກິດ ໃຫ້ການສະໜັບສະໜູນສະຖານທີ່ໃນການຈັດການແຂ່ງຂັນ. ເຊິ່ງການຈັດການແຂ່ງຂັນໃນຄັ້ງນີ້ເປັນການສົ່ງເສີມໃຫ້ເຍົາວະຊົນລາວເຫັນຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງສະໝອງນ້ອງໆ ເພື່ອໃຫ້ມີການພັດທະນາທັກສະ, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບສາກົນ ແລະ ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດຕໍ່ໄປໃນອະນາຄົດ. ສຳລັບການແຂ່ງຂັນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈາກທົ່ວປະເທດຈຳນວນ 157 ຄົນ, ໄດ້ແບ່ງອອກເປັນສາມລະດັບຄື ລະດັບ A ມີອາຍຸ 5 ຫາ 7 ປີ, ລະດັບ B ມີອາຍຸ 7 ປີປາຍຫາ 9 ປີ ແລະ ລະດັບ C ມີອາຍຸ 9 ປີປາຍຫາ 15 ປີ. ທຸກລະດັບການແຂ່ງຂັນເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ, ມີສີ່ຊັ້ນສອງຫຼັກ, ຈຳນວນ 100 ຂໍ້, ໃຊ້ເວລາ 15 ນາທີ. ສຳລັບລະດັບ A, ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ທຸກລະດັບແມ່ນບອກຄຳປາກເປົ່າ. ສຳລັບຜົນຂອງການແຂ່ງຂັນລະດັບ A ຊະນະເລີດທີໜຶ່ງ ແມ່ນນາງ ສົມທິດາ ຜາຟອງ ໄດ້ 147 ຄະແນນ ໃນຄະແນນລວມທັງໝົດ 150 ຄະແນນ. ອັນດັບສອງ ແມ່ນນາງ ອາລິສາ ພົມມະຈັນ ໄດ້ 145 ຄະແນນ ແລະ ອັນດັບທີສາມ ແມ່ນທ້າວ ສີວິໄລ ດວງສະຫວັນ ໄດ້ 138 ຄະແນນ. ມອບຂັນລາງວັນໂດຍທ່ານນາງ ສຸພາພອນ ຜານິດ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ. ລະດັບ B ຊະນະເລີດທີໜຶ່ງ ແມ່ນນາງ ພິມພາ ແກ້ວດວງດີ ໄດ້ 148 ຄະແນນ. ອັນດັບທີສອງ ແມ່ນນາງ ຫອມສະເໜ່ ສີຫາລາດ ໄດ້ 146 ຄະແນນ. ອັນດັບທີສາມ ແມ່ນນາງ ທິບທິດາພອນ ແກ້ວມາ ໄດ້ 146 ຄະແນນ. ລະດັບ C ຊະນະເລີດທີໜຶ່ງ ແມ່ນທ້າວ ໂຊກນຳເຮັງ ສີໃສແກ້ວ ໄດ້ 149 ຄະແນນ. ອັນດັບທີສອງ ແມ່ນທ້າວ ສຸລິຍະເດດ ແສງສຸລິຍະ ແລະ ອັນດັບທີສາມ ແມ່ນນາງ ມິ່ງຂວັນ ຄຳດາລານິກອນ ໄດ້ 147 ຄະແນນ. ມອບລາງວັນລະດັບ B ແລະ ລະດັບ C ໂດຍທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ. ສຳລັບຜູ້ຊະນະເລີດອັນດັບທີໜຶ່ງ ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ມູນຄ່າ 3 ລ້ານກີບ. ຊະນະເລີດອັນດັບທີສອງ ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 3 ເດືອນ ມູນຄ່າ 1 ລ້ານ 5 ແສນກີບ ແລະ ຊະນະເລີດອັນດັບທີສາມ ໄດ້ຂັນລາງວັນ ແລະ ທຶນຮຽນສະມາດແມັດ 1 ເດືອນ ມູນຄ່າ 5 ແສນກີບ. ພິເສດ, ນ້ອງໆທີ່ຊະນະເລີດອັນດັບທີໜຶ່ງ, ອັນດັບທີສອງ ແລະ ອັນດັບທີສາມ ຍັງໄດ້ທຶນຮຽນຟຣີ 1 ເດືອນ ຂອງເຮືອນຮຽນຮູ້ຮ່ວມສຳລັບເດັກດອນນູນອີກດ້ວຍ. ລວມລາງວັນທັງໝົດ 25 ລ້ານກີບ ແລະ ຜູ້ເຂົ້າຮ່ວມແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍ, ຂອງທີ່ລະນຶກຈາກທະນາຄານການຄ້າ ແລະ ບັດເຕີມເງິນຈາກລາວໂທລະຄົມກັບທີພລັສນຳອີກ. ປັດຈຸບັນນີ້ ທາງສູນຄະນິດຄິດໄວສະມາດແມັດ ໄດ້ເປີດກວ້າງໃຫ້ແກ່ບຸກຄົນທົ່ວໄປທີ່ສົນໃຈໃນທຸລະກິດເພື່ອສັງຄົມພັດທະນາເດັກອາຍຸ 5 ຫາ 15 ປີ. ໂດຍການຮ່ວມມືກັນເປີດສູນສະມາດແມັດໄປທົ່ວປະເທດ ແລະ ໂຮງຮຽນຕ່າງໆທີ່ສົນໃຈຈະນຳເອົາຫຼັກສູດສະມາດແມັດເຂົ້າໄປສອນໃນໂຮງຮຽນຂອງທ່ານເອງ ໃນໂຄງການຄິດເລກໄວທັງໂຮງຮຽນ ເປັນການສົ່ງເສີມໃຫ້ເດັກ ແລະ ເຍົາວະຊົນທົ່ວປະເທດລາວ ໄດ້ມີໂອກາດໃນການຮຽນຮູ້ ເພື່ອໃຫ້ເກັ່ງຄະນິດສາດກັນໝົດທຸກຄົນ. ຖ້າທ່ານໃດສົນໃຈ ສາມາດຕິດຕໍ່ໄດ້ທີ່ສູນໃຫຍ່ບ້ານໂຊກນ້ອຍ ຮ່ອມ 21 ເມືອງໄຊເສດຖາ ນະຄອນຫຼວງວຽງຈັນ.